ສະບາຍດີສາວງາມ ສະບາຍດີ. ໂອ້ ຊິໄດ້ແຫ່ຫຼືບໍ່? ເຂົາຊິໄດ້ແຫ່ຫຼືບໍ່? ຈັກໂມງນີ້ຊິໄດ້ແຫ່ນີ້? ໂອ້ ມື້ນີ້ມາເປັນສາວງາມມື້ນີ້ຫາ. ຖືຫຍັງ ຖືຫຍັງ? ຖືໜັງສືຜູກໃບລານບໍ່ ຫຼືວ່າຂັນໝາກເບັງ? ຖືປ້າຍບໍ່? ໂອ້ ປ້າຍຫຍັງ? ປ້າຍໂຮງຮຽນບໍ່ ຫຼືປ້າຍຫຍັງເກາະ? ໂອ້ ປ້າຍໃບຍ້ອງຍໍຫໍໄຕເນາະ ປິດົກ. ປີນີ້ອັນແຫ່ ສະເພາະແຕ່ແຫ່ນີ້ ຊິບໍ່ແມ່ນບຸນພະເວດບໍ່ນີ້ບໍ່? ໂອ້ ມີແຕ່ແຫ່ຢ່າງດຽວເນາະ. ສະເພາະຄາບບ່າຍບໍ່ມື້ນີ້ຫາ? ອໍ ມີການຄົບງັນຕອນແລງເນາະ. ໂອ້ ຂອບໃຈ ຂອບໃຈ ຂອບໃຈ. ມີແລ້ວ ເຮົາເບິ່ງລໍຊົມພີ່ນ້ອງເອີຍ. ໂອ້ ພາກມີແຕ່ຜູ້ສາວງາມໆ ນາງງາມເດີທຸກຄົນເດີ. ຊິໄດ້ແຫ່ ລໍເບິ່ງບັດຈັກໜ້ອຍ ຈັກໜ້ອຍທຸກຄົນເອີຍ. ທັກທາຍສະບາຍດີພີ່ນ້ອງສູ່ຄູ່ສູ່ຄົນ. ຕອນນີ້ກໍໄດ້ມາຮອດວັດໜອງລຳຈັນທຸກຄົນ. ອັນນີ້ກໍເພິ່ນໄດ້ສ້າງໃໝ່ທຸກຄົນ ເປັນໄມ້ທຸກຄົນ. ຫາກໍເລີ່ມສ້າງປີນີ້ແຫຼະທຸກຄົນເອີຍ. ເປັນປະຕູໂຂງທາງເຂົ້າທຸກຄົນເອີຍ. ຕອນນີ້ກໍຈະພາທຸກຄົນໄປເບິ່ງທາງໃນວ່າເພິ່ນແຫ່ແລ້ວຫຼືຍັງທຸກຄົນ. ເພາະສະເພາະວ່າປີນີ້ເພິ່ນແຫ່ໜັງສືຜູກໃບລານທຸກຄົນ ທີ່ວັດໜອງລຳຈັນ. ຖືວ່າບໍ່ແຫ່ຊື່ໆທຸກຄົນ. ສູ່ປີເພິ່ນເຮັດ ແຕ່ລະປີບາງເທື່ອກໍເພິ່ນເຮັດບຸນພະເວດນຳພີ່ນ້ອງ. ແຕ່ປີນີ້ເພິ່ນແຫ່ ໜ້າຈະແຫ່ຕອນບ່າຍແຫຼະທຸກຄົນ. ຕອນນີ້ຄົນກຳລັງຫຼັ່ງໄຫຼມາຢູ່ພີ່ນ້ອງເອີຍ. ມາກໜ້າຫຼາຍຕາຫຼາຍເດ້ພີ່ນ້ອງ. ຕອນນີ້ກຳລັງຫຼັ່ງມາ ແດດຫຼາຍມື້ນີ້ຫາ. ຕອນນີ້ກໍເລີ່ມແລ້ວພີ່ນ້ອງເອີຍ. ເພິ່ນໄດ້ຖືໜັງສືຜູກໃບລານ ທຸກຄົນຊິໄດ້ແຫ່ຈັກໜ້ອຍນີ້ແຫຼະ. ແບບບູຊາບໍ່ນີ້ບໍ່? ໂອ້ ໃກ້ຊິເລີ່ມແລ້ວນີ້ເນາະ. ໂອ້ ແຫ່ແລ້ວ ໂດຍ ໂດຍ ໄປເບິ່ງຄັນຕໍ່ໄປພີ່ນ້ອງ. ທຸກຄົນ ທາງນີ້ຈະເປັນສາວນ້ອຍ ຊິຖືຂັນໝາກເບັງ ຊິໄດ້ແຫ່ແລ້ວພີ່ນ້ອງເອີຍ. ຈັກໂມງຊິໄດ້ແຫ່ຫະ? ໃກ້ແລ້ວບໍ່? ປະມານຈັກໂມງເກາະ? ບ່າຍບໍ່? ບ່າຍ 1 ໂມງບໍ່? ຍັງບໍ່ຊາບແມ່ນບໍ່? ອໍ ໄປເບິ່ງຕໍ່ໄປທຸກຄົນ. ຈະເປັນສະຖານທີ່ທາງນັ້ນມີກວຽນເດ້ທຸກຄົນ. ອໍ ກວຽນເພິ່ນແຫ່ໜັງສືຜູກໃບລານທຸກຄົນ. ເລີ່ມແລ້ວພີ່ນ້ອງເອີຍ. ອັນນີ້ຈະເປັນກວຽນ ມີໜັງສືຜູກໃບລານທຸກຄົນ. ເພິ່ນຊິໄດ້ແຫ່ແລ້ວທຸກຄົນ. ພຸ້ນເຫັນແລ້ວບໍ່ທຸກຄົນ? ທີ່ພາກັນໃສ່ປິດົກ ຢູ່ທາງດ້ານກຽນ ຢູ່ທາງດ້ານຈະບູ ຕອນນີ້ກຳລັງກະກຽມຢູ່ພີ່ນ້ອງ. ຢູ່ທາງດ້ານເກັບພໍ່ແມ່ຄູບາອາຈານ ຈຳນວນ 90 ຫົວ ເພາະວ່າພາສາບາລີກໍ 45 ຫົວ. ມາເບິ່ງສະຖານທີ່ເພິ່ນຈັດພີ່ນ້ອງເອີຍ. 45 ຫົວ ເປັນ 90 ຫົວ ຂໍຮຽນເຊີນ. ອໍ ສະບາຍດີສາວງາມ ສະບາຍດີ. ໂອ້ ຊິໄດ້ແຫ່ແລ້ວບໍ່? ເຂົາຊິໄດ້ແຫ່ແລ້ວບໍ່? ຈັກໂມງນີ້ຊິໄດ້ແຫ່ນີ້? ໂອ້ ມື້ນີ້ມາເປັນສາວງາມມື້ນີ້ຫາ. ຖືຫຍັງ ຖືຫຍັງ? ຖືໜັງສືຜູກໃບລານບໍ່ ຫຼືວ່າຂັນໝາກເບັງ? ຖືປ້າຍບໍ່? ໂອ້ ປ້າຍຫຍັງ? ປ້າຍໂຮງຮຽນບໍ່ ຫຼືປ້າຍຫຍັງເກາະ? ໂອ້ ປ້າຍໃບຍ້ອງຍໍຫໍໄຕເນາະ ປິດົກ. ປີນີ້ອັນແຫ່ ສະເພາະແຕ່ແຫ່ນີ້ ຊິບໍ່ແມ່ນບຸນພະເວດບໍ່ນີ້ບໍ່? ໂອ້ ມີແຕ່ແຫ່ຢ່າງດຽວເນາະ. ສະເພາະຄາບບ່າຍບໍ່ມື້ນີ້ຫາ? ອໍ ມີການຄົບງັນຕອນແລງເນາະ. ໂອ້ ຂອບໃຈ ຂອບໃຈ ຂອບໃຈ. ມີແລ້ວ ເຮົາເບິ່ງລໍຊົມພີ່ນ້ອງເອີຍ. ໂອ້ ພາກມີແຕ່ຜູ້ສາວງາມໆ ນາງງາມເດີທຸກຄົນເດີ. ຊິໄດ້ແຫ່ ລໍເບິ່ງບັດຈັກໜ້ອຍ ຈັກໜ້ອຍທຸກຄົນເອີຍ. ເຈົ້າ ຈົບລົງໄປສຳລັບ ຍັງອີກລາຍການໜຶ່ງເນາະ ສຳລັບລຳຕາຫວາຍໄດ້ຈົບໄປແລ້ວ ແລະ ບັນດາທ່ານທີ່ກຳລັງຈະໄດ້ຮັບຊົມຢູ່ນີ້ກໍຄືເປົ່າແຄນກ່ອນ ຈັ່ງວ່າລຳຕາຫວາຍ. ອັນນີ້ແມ່ນເປັນເອກະລັກສະເພາະຂອງພີ່ນ້ອງຊາວເມືອງຊົນນະບູລີຂອງພວກເຮົາ. ເຈົ້າ ຂໍຊົມເຊີຍເນາະ. ອັນນີ້ແມ່ນບົດຟ້ອນເປົ່າແຄນເນາະ ຖືວ່າປະກອບບົດຟ້ອນຈາກນ້ອງນັກຮຽນ ມ.ປາຍແຄນກອກເນາະ. ເປັນລາຍການທີສີ່ ຂັ້ນແຂວງ ການນຳຂັ້ນເມືອງ. ແລະ ອຳນາດການປົກຄອງທາງຂັ້ນບ້ານ ຕະຫຼອດຮອດພໍ່ແມ່ປະຊາຊົນທີ່ມາຮ່ວມໃນງານໃນມື້ນີ້ເນາະ. ຖືວ່າເພື່ອເປັນການເສີມສ້າງບັນຍາກາດ ແລະ ກະຮັກສາວັດທະນະທຳຮີດຄອງອັນດີງາມຂອງປະເພນີລາວຂອງພວກເຮົາ ໃຫ້ຄຽງຄູ່ກັບ ສປປ ລາວຂອງພວກເຮົາຕະຫຼອດໄປເນາະ. ແລະ ໂອກາດຕໍ່ໄປນີ້ ຂໍອະນຸຍາດສະເໜີລາຍຊື່ທ່ານຜູ້ທີ່ຈະໃຫ້ລາງວັນນ້ຳໃຈສະໜັບສະໜູນການສະແດງສິລະປະວັນນະຄະດີຂອງນ້ອງນັກຮຽນເຮົາໃນສາມແຫ່ງນີ້. ນຳກັນມີເຈັດຄົນ ເປັນແຕ່ສາມ ເຈົ້າ ຕໍ່ໄປນີ້ຂໍເຊີນຕາງໜ້າໃຫ້ແກ່ນັກຮຽນ ມ.ປາຍແກ້ງກອກອອກ ຢືນໜ້າເວທີໜຶ່ງນ້ອງ ແລະ ໂຮງຮຽນມັດທະຍົມຕົ້ນລຳຈັນໜຶ່ງນ້ອງ ມ.ສ ຕະແລວໜຶ່ງນ້ອງ ເພື່ອລໍຮັບລາງວັນຈາກການນຳເຈົ້າ. ແລະ ອີກເທື່ອໜຶ່ງ ຂໍອະນຸຍາດຖືເປັນກຽດຢ່າງສູງ ຂໍຮຽນເຊີນທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງ ໃຫ້ກຽດຂຶ້ນມອບລາງວັນໃຫ້ແກ່ລູກຫຼານ. ເຈົ້າ ຂໍຮຽນເຊີນ. ເຈົ້າ ຂໍຂອບໃຈມາຍັງທ່ານ ດວງຈັນ ວຽງວິໄລ ຮອງເລຂາພັກເມືອງ ແລະ ຂໍອະນຸຍາດແຈ້ງສຳລັບນັກສິລະປະ. ເຈົ້າ ສ່ວນໂອກາດຕໍ່ໄປ ຂໍເຊີນທ່ານ ສາຍສະໝອນ ສິນນະສອນ, ທ່ານ ຄຳເກິ່ງ ສຸດທິເດດ ແລະ ທ່ານ ສຸວັນ ເກດຕະວົງ ໃຫ້ກຽດມອບລາງວັນນ້ຳໃຈແກ່ລູກຫຼານນັກຮຽນ. ເຈົ້າ. ພີ່ນ້ອງມາເບິ່ງບັນຍາກາດທາງນີ້ພີ່ນ້ອງເອີຍ. ໂອ້ ບັນດາທ່ານຜູ້ຊົມເຮົາທີ່ມີກຽດໄດ້ມາທ່ຽວງານມື້ນີ້ ມາໄດ້ມາແຫ່ຫໍໄຕປິດົກຢູ່ໜອງລຳຈັນມື້ນີ້. ໂອ້ ພີ່ນ້ອງເບິ່ງເຕັມບ່ອນນັ່ງກິນລົມຊົມວິວພີ່ນ້ອງ. ໂອ້ ບັດອັນແຫ່ນີ້ເດ້ ແຫ່ໜັງສືຜູກໃບລານນີ້ເດ້ ຈັກໜ້ອຍບໍ? ຢ້ານຈັກໜ້ອຍເລີຍເນາະ ໜ້າຈະຍັງ. ໂອ້ ມີແຕ່ຜູ້ງາມໆ ພີ່ນ້ອງເອີຍ ສວຍໆ ງາມໆ. ໂອ້ ຕ້ອງໄປແກ້ງກອກຈຶ່ງພໍ້ແບບນີ້. ມາເບິ່ງ ທຸກຄົນກໍມາທ່ຽວຊົມ ທຸກຄົນເອີຍ ໄຕ ແບບບ່ອນພັກຜ່ອນ ທຸກຄົນເຢັນ ແບບລົມ ກິນລົມຊົມເຢັນແບບສະບາຍທຸກຄົນ. ຕາມມາເບິ່ງທຳມະຊາດສວຍງາມທຸກຄົນ ບັນຍາກາດສົດໆ ພາບສວຍໆ ພີ່ນ້ອງເອີຍ ຫາຍາກທີ່ຈະເຫັນ. ໂອ້ ສວຍ ສວຍງາມຫຼາຍພີ່ນ້ອງ. ເບິ່ງທາງໜ້າພຸ້ນມີພະພີ່ນ້ອງ ພະໃຫຍ່ ໄປເບິ່ງທາງໜ້າພີ່ນ້ອງ. ອໍ ໄປເບິ່ງກັນພີ່ນ້ອງເອີຍ. ທຸກຄົນ ບັດນີ້ມາເບິ່ງນັກສະແດງ ເຮົາກໍມາກາບມາໄຫວ້ພະໃຫຍ່ທຸກຄົນເອີຍ. ໂອ້ ນັກສະແດງກໍມີແຕ່ຜູ້ງາມໆ ທຸກຄົນ. ມາເບິ່ງສະຖານທີ່ບ່ອນຖ່າຍຮູບກໍ ໂອ້ຍ ສວຍສົດງົດງາມ ແບບບັນຍາກາດສົດໆ ທຸກຄົນ ພາບສວຍໆ ທຸກຄົນ ຫາຍາກທີ່ຈະເຫັນ. ປາດເທີ ທຸກຄົນເອີຍ. ທາງນັ້ນກໍຈະເປັນພະໃຫຍ່ພີ່ນ້ອງ ຢູ່ທີ່ວັດໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ມາທ່ອງມາທ່ຽວເດີ ເມືອງຈຳພອນ ແຂວງສະຫວັນນະເຂດເຮົາພີ່ນ້ອງເອີຍ. ເປັນວັດທີ່ເກົ່າແກ່ພີ່ນ້ອງ ນັບກວ່າຫຼາຍສະຕະວັດພີ່ນ້ອງເອີຍ. ໂອ້ ມາເບິ່ງພະອ້ອມຮອບເລີຍພີ່ນ້ອງເອີຍ. ມາເບິ່ງທາງນີ້ທຸກຄົນ ທາງນັ້ນໜ້າຈະແມ່ນວົງດົນຕີທຸກຄົນ ພຸ້ນແຫຼະ ຢູ່ເບື້ອງນັ້ນພຸ້ນແຫຼະ. ສ່ວນວ່າເບື້ອງນີ້ມີແຕ່ນັກສະແດງ. ໂອ້ ຈັ່ງແມ່ນສວຍເນາະ. ໂອ້ ສວຍງາມຫຼາຍ. ສະບາຍດີ ສະບາຍດີ. ນ້ອງຫຍັງລະ? ນ້ອງດາ. ນ້ອງດາ ຢູ່ໜອງລຳຈັນບໍ? ຢູ່ ມ.ປາຍ ມ.ປາຍແກ້ງກອກ ມາແຕ່ແກ້ງກອກພຸ້ນບໍ? ໂອ້ ຂ້ອຍລະວ່າເຈົ້າຢູ່ໜອງລຳຈັນ ບໍ່ແມ່ນເນາະ. ອໍ ທຸກຄົນ ເພິ່ນມາແຕ່ເມືອງຈຳພອນ ເມືອງແກ້ງກອກພຸ້ນທຸກຄົນເອີຍ. ເພິ່ນກໍມາສະແດງເປັນນັກສະແດງທຸກຄົນ. ມື້ນີ້ກໍມາຟ້ອນທຸກຄົນ ຖືວ່າໄດ້ແລ້ວເປັນທີ່ຮຽບຮ້ອຍ ຍັງແຕ່ເພິ່ນຊິໄດ້ແຫ່ໜັງສືຜູກໃບລານທຸກຄົນ ຍັງບໍ່ທັນແລ້ວເທື່ອ. ຈົນແລ້ວຊິໄດ້ກັບແຫຼະເນາະ. ໂອ້ ຢູ່ ມ.ປາຍບໍ? ໂອ້ ຝາກເດີທຸກຄົນເດີ ນ້ອງດາ ນ້ອງດາ ນ້ອງດາວ ນ້ອງດາວບໍ? ໂອ້ ນ້ອງດາວ ເວົ້າບໍ່ຖືກ ຂໍໂທດ ອະນຸຍາດບາດຄຳພີ່ນ້ອງເອີຍ. ມາເບິ່ງນັກສະແດງເພິ່ນຫຼາຍ ມາແຕ່ແກ້ງກອກໝົດບໍ່ນີ້ຫະ? ໂດຍ ແມ່ນ. ໂອ້ ພີ່ນ້ອງເອີຍ ເປັນຕາມ່ວນທຸກຄົນ ມາເບິ່ງແຫຼະ. ມາທຸກປີບໍ? ຫາກໍມາປີແລກ. ອໍ ປີກາຍນີ້ບໍ່ໄດ້ມາເນາະ. ຫາຂຶ້ນ ມ.5 ຫາຂຶ້ນ ມ.5 ບໍ? ຂ້ອຍລະວ່າຢູ່ປີປາຍ ບໍ່ແມ່ນເນາະ. ບໍ່ ໂອ້ ອີກ 2 ປີ. ໂດຍ ໂອ້ ດີ ດີ ສູ້ໆ ເປັນກຳລັງໃຈໃຫ້ ຂໍໃຫ້ປະສົບແຕ່ຄວາມສຳເລັດ ສິ່ງໃດກໍດີ ສົມຄວາມມຸ່ງມາດປາດຖະໜາເດີນ້ອງຫຼ້າຄຳແພງ. ໂອ້ ໂອເຄ ຂອບໃຈ ຂອບໃຈ. ໂອ້ ເປັນຕາຮັກເລີຍທຸກຄົນເອີຍ ນ້ອງຫຼ້າຄຳແພງພຸ້ນ ທາງນັ້ນກໍຍິ້ມເປີ້ຍ ຍິ້ມເປີ້ຍຢູ່ ນ້ອງຫຼ້າເຮົາ. ໂອ້ຍ ເພິ່ນອາຍກ້ອງພີ່ນ້ອງເອີຍ ເຂີນເນາະ. ໂອ້ ຊື່ຫຍັງລະ? ຊື່ແອນນີ້. ແອນຫຍັງເກາະ? ແອນນີ້. ແອນນີ້ ຢູ່ແກ້ງກອກບໍ? ໂອ້ ທຸກຄົນເອີຍ ມີແຕ່ຜູ້ງາມໆ ທຸກຄົນ ສວຍ ມາແຕ່ແກ້ງກອກເຮົາໝົດເນາະ. ໂດຍ ຢູ່ ມ.ຫຍັງລະ? ມ.6 ຢູ່ ມ.6 ໂອ້ ໃກ້ຈະຈົບແລ້ວເນາະ ອີກປີໜຶ່ງກໍຈະຈົບແລ້ວເນາະ. ໂອ້ ປີກາຍມາບໍ? ບໍ່ ມາປີແລກ. ໂອ້ ສະແດງວ່າປີນີ້ປີແລກ ບຸນຫຼາຍສາຍຍາວ ມາເຫັນ ໂອ້ ຢູ່ໜອງລຳຈັນເນາະ ບໍ່ເຄີຍມາຈັກເທື່ອແມ່ນບໍ່? ງາມບໍ່? ງາມ ໂອ້ ງາມແຮງ. ໂອ້ ນັກສະແດງເຮົາກໍງາມເນາະ. ໃຈ ໂອ້ ເປັນກຳລັງໃຈໃຫ້ນ້ອງຫຼ້າ ສູ້ໆ ສູ້ໆ ທຸກຄົນ. ເພິ່ນກຳລັງຖ່າຍຮູບທຸກຄົນ ເພາະວ່າເພິ່ນມາປີແລກ ທຸກຄົນໄດ້ມາແຕ່ແກ້ງກອກພຸ້ນແຫຼະທຸກຄົນ ນັກສະແດງເຮົາ. ອໍ ຕອນນີ້ເພິ່ນກໍຖ່າຍເອົາຮູບພາບສວຍໆ ພາບງາມໆ. ສະບາຍດີ ສະບາຍດີ. ປ້າ ມີແຕ່ຜູ້ຈົບໆ ງາມໆ ມື້ນີ້ເນາະ ມາຖ່າຍເອົາຮູບງາມໆ ເມືອອະນຸລັກມ້ຽນ ເພື່ອຈະເຫັນພາບຍ້ອນຫຼັງເນາະ. ໂອ້ ມາຈັກປີແລ້ວມາຫາ? ມາ ປີກາຍນີ້ກໍມາບໍ? ປີກາຍນີ້ບໍ່ໄດ້ມາ. ບໍ່ໄດ້ມາ ສະແດງວ່າທີມແກ້ງກອກເຮົາແມ່ນບໍ່ນີ້ຫາ? ທີມງານທີມບ້ານແກ້ງກອກເຮົາບໍ່ນີ້ຫາ? ໂອ້ ຢູ່ ມ.ໃດລະ? ຢູ່ ມ.7. ໂອ້ ສະແດງວ່າ ມ.ປາຍຊິຈົບປີນີ້ເນາະ. ໂອ້ ມີແຕ່ຜູ້ສວຍໆ ທຸກຄົນເລີຍ ສະແດງແລ້ວ ແລະຈັກໜ້ອຍກໍຊິໄດ້ກັບບ້ານແລ້ວເນາະ. ແມ່ນ. ໂອ້ ບໍ່ຢູ່ພ້ອນລະວົງບໍ່ ຕອນແລງບໍ່? ພໍສະພາບນີ້ເລີຍບໍ່? ໂອ້ ສະພາບນີ້ແລ້ວມັນຈະງາມເນາະ. ໂອ້ ເພິ່ນຊິຈັດລະວົງຕອນແລງ ເປັນຕາມ່ວນເນາະ. ອັນທາງແກ້ງກອກຫາກໍແລ້ວນະເນາະ. ແມ່ນ. ໂອ້ ເສຍດາຍບໍ່ໄດ້ໄປທຸກຄົນເລີຍ ເພາະວ່າບ່າວຄຳພົງເອງກໍຍາກ ທຸກຄົນບໍ່ໄດ້ໄປຮອດຈອດເຖິງປີນີ້ຫາ. ຫາກໍມາເຫັນນັກສະແດງເຮົາມື້ນີ້ມີແຕ່ຜູ້ຈົບໆ ງາມໆ ອັນພາບງາມ ເພິ່ນເລີຍມາຖ່າຍອະນຸລັກມ້ຽນຫັ້ນນະ ເພື່ອຈະໃຫ້ເຫັນຍ້ອນຫຼັງ ເພື່ອຈະໄດ້ເຫັນ. ໂອ້ ທຸກຄົນ ຂອບໃຈ ຂອບໃຈ. ໂອ້ ຂອບໃຈ ຂອບໃຈ. ທຸກຄົນ ບັດນີ້ກໍຈະພາທຸກຄົນພຸ້ນແຫຼະ ໄປເບິ່ງຫໍໄຕພຸ້ນທຸກຄົນ ເພິ່ນຊິໄດ້ແຫ່ທຸກຄົນຈັກໜ້ອຍ ໜັງສືຜູກໃບລານທຸກຄົນເອີຍ. ຕອນນີ້ກໍຈະພາທຸກຄົນໄປພຸ້ນແຫຼະທຸກຄົນ. ເລີ່ມແລ້ວພີ່ນ້ອງ ເລີ່ມແລ້ວ ຊິໄດ້ແຫ່ໜັງສືຜູກໃບລານແລ້ວພີ່ນ້ອງ ຕອນນີ້ກໍໄດ້. ໂອ້ ອັນດັບທີໜຶ່ງ ເລີ່ມແລ້ວ ເລີ່ມແລ້ວ. ຂະບວນທີ 7 ແມ່ນທຸງສີ ໂອ້ ນີ້ພີ່ນ້ອງເອີຍ ມາເບິ່ງດູນີ້ ຄັກອີ່ຫຼີພີ່ນ້ອງ. ເລີ່ມແຫ່ແລ້ວພີ່ນ້ອງ ຕອນນີ້ກໍ 3 ໂມງແລ້ວ ຮອດເວລາແລ້ວພີ່ນ້ອງເອີຍ. ສ່ວນທາງຫຼັງນີ້ຈະເປັນນັກສະແດງ ກຳລັງເລີ່ມແຫ່ກັນແລ້ວພີ່ນ້ອງເອີຍ. ບັນດາພີ່ໆນ້ອງໆເຮົາມາທຳບຸນທຳທານມື້ນີ້ ມາແຫ່ໜັງສືຜູກໃບລານຫໍໄຕປິດົກຢູ່ໜອງລຳຈັນພີ່ນ້ອງ. ຕອນນີ້ກຳລັງໄຫຼກັນມາພີ່ນ້ອງເອີຍ ມາເບິ່ງຫຼາຍພີ່ນ້ອງ ເດັກທີ່ລຳນີ້ພີ່ນ້ອງເອີຍ. ມາເບິ່ງທາງນີ້ກໍກຽມຖ້າພີ່ນ້ອງ ສະຫຼາຍຢູ່. ຕ້ອງ 500,000 ກີບ ສະພາແຂວງ 100,000 ກີບ 1 ລ້ານກີບ ເຈົ້າ. ອົງການກວດກາແຂວງ 500,000 ກີບ ເມືອງອຸທຸມພອນ 1 ລ້ານກີບ ຫ້ອງການກະສິກຳສິ່ງແວດລ້ອມ 300,000 ກີບ ທ່ານເມືອງ 100,000 ກີບ ຫ້ອງການສະຫະພັນນັກຮົບເກົ່າ 100,000 ກີບ ບ້ານດອນຕໍ 150,000 ກີບ ເມືອງຊົນນະບູລີ 1 ລ້ານກີບ ລວມເປັນ 19,150,000 ກີບ. ເຈົ້າ ສຳລັບຂະບວນການແຫ່ຄືຂະບວນການເດີນເນາະ ຂະບວນທີ່ເດີນຈະເປັນຂະບວນຂອງພະສົງ ຫຼືວ່າໃນການນຳດ້ວຍພະສົງ. ຂະບວນທີສອງ ການນຳພາກລັດ ແລ້ວກໍພ້ອມດ້ວຍເຖົ້າແກ່ໃນໂຮງ. ຂະບວນທີສາມ ຄືຂະບວນນຳສິບໃນໃຈລານ. ຂະບວນທີສີ່ ຄືຂະບວນນຳບັດເປັນໃຫຍ່ສອງໜ່ວຍ. ຂະບວນທີຫ້າ ຄືຄ້ອນສາມໜ່ວຍ. ຂະບວນທີຫົກ ເຂດເປັນລັດຂັດສະໝອງ. ຂະບວນທີເຈັດ ຄືສາສະໜາ 30 ຜູນ. ຂະບວນທີແປດ ຄືສີກຸມານ 16 ຜູນ. ຂະບວນທີເກົ້າ ເປັນຂະບວນຂັນໝາກເບັນ. ຂະບວນທີ 10 ເປັນຂະບວນເປັນຂະບວນສຸດທ້າຍ. ເຈົ້າ ແລະ ນັບການແຫ່ໃນແຕ່ລະປີກໍຄືສາມຮອບເນາະ. ຫຼັງຈາກແຫ່ແລ້ວ ທີ່ວ່າໜັງສືຜູກໃບລານ ແລ້ວທີ່ບັນດາເຈົ້າສັດທາມາເລີຍ ມາເອົາໄປແຫ່ນັ້ນເນາະ ທີ່ວ່າຫຼັງຈາກແຫ່ແລ້ວ ນຳມາສູ່ຈຸດເກົ່າເນາະ. ພີ່ນ້ອງເອີຍ ຈະແມ່ນມັນຫຼາຍແທ້ຫຼາຍວ່າຄົນ. ເຈົ້າ ອັນນີ້ກໍຄືຄົນລາວຊາວພຸດ ຫຼືວ່າຊາວບ້ານນາລຳຈັນ ທີ່ເຄີຍນັບຖືມາຕັ້ງແຕ່ປູ່ຍ່າຕາຍາຍເນາະ ກໍຖືວ່າໃນທຸກໆປີ ໃນເດືອນສີ່ເພັງເນາະ ກໍຖືວ່າຊິໄດ້ມີການແຫ່ພິເສດໃບລານ ເພື່ອລະນຶກເຖິງບຸນຄຸນຜູ້ທີ່ລ່ວງລັບ ຫຼືວ່າຜູ້ທີ່ຕົກເຂົ້າ ຜູ້ທີ່ສ້າງໄວ້ ພັນກັບການປະກາດເປັນມໍລະດົກແຫ່ງຊາດ. ສະນັ້ນ ຊາວບ້ານນາລຳຈັນ ແລະ ພ້ອມດ້ວຍສື່ມວນຊົນທັງຫຼາຍເນາະ ກໍໄດ້ມາເປັນສັກຂີພະຍານ ແລະ ກໍຮັບຮູ້ຮັບຂ່າວ. ເຈົ້າ ຫຼັງຈາກແຫ່ແລ້ວຈົບສາມຮອບເນາະ ຖືວ່າເພິ່ນກໍຊິຍັງຊິໄດ້ເຂົ້າສູ່ພິທີທາງສາສະໜາເນາະ ເພື່ອທີ່ໄດ້ຖວາຍຕົ້ນ ເປັນຂັ້ນຕອນສຸດທ້າຍໃນການແຫ່ເນາະ ຖືວ່າ ເຈົ້າ ອັນນີ້ກໍຖືວ່າ ເຈົ້າ ອັນນີ້ຈະຂໍອະນຸຍາດຜ່ານລາຍຊື່ຜູ້ທີ່ປະກອບສ່ວນເນາະ ຄືທາງບ້ານໄຜ່ເພິ່ນກໍໄດ້ປະກອບສ່ວນ 300,000 ກີບ, ສະຫະພັນນັກຮົບເກົ່າແຂວງ 300,000 ກີບ, ກວດກາພັກລັດເມືອງ 100,000 ກີບ, ສຶກສາເມືອງ 200,000 ກີບ, ຫ້ອງການຈັດຕັ້ງເມືອງ 200,000 ກີບ, ແພນ້ຳສຸຍ 500,000 ກີບ, ເມືອງອາດສະພັງທອງ 500,000 ກີບ, ສະພາແຂວງ 1 ລ້ານກີບ, ອົງການກວດກາພັກລັດແຂວງ 500,000 ກີບ, ເມືອງທ່າປາງທອງ 1 ລ້ານກີບ, ບ້ານຕະແຫຼວ 100,000 ກີບ, ເມືອງພະລານໄຊ 1 ລ້ານກີບ, ຫ້ອງການກຳມະບານເມືອງ 200,000 ກີບ, ເມືອງອຸທຸມພອນ 1 ລ້ານກີບ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ 300,000 ກີບ, ທ່ານ ເຮືອງ ພົມມະຈັນ 500,000 ກີບ, ທ່ານ ທອງສວຍ ວົງພະນິດ 100,000 ກີບ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ 10 ລ້ານກີບ, ຫ້ອງການແຮງງານ ແລະ ສະຫວັດດີການສັງ ນຢູ່ 19,150,000 ກີບເນາະ. ອັນນີ້ຄືຜູ້ທີ່ໄດ້ປະກອບສ່ວນເນາະ ເຂົ້າເພື່ອບູລະນະສ້ອມແຊມຫໍພະໄຕປິດົກເນາະ. ອັນນີ້ກໍຖືວ່າທາງບ້ານເພິ່ນ ຫຼືວ່າທາງເມືອງເພິ່ນກໍໄດ້ຮັບເປັນທີ່ຮຽບຮ້ອຍເນາະ. ຫຼັງຈາກຈົບທີ່ວ່າພິທີສາມຮອບແລ້ວເນາະ ຖືວ່າໃຫ້ນຳເອົາໜັງສືຜູກຫັ້ນມາວາງໄວ້ທີ່ສະຖານທີ່ເກົ່າເນາະ. ນອກນັ້ນແລ້ວເພິ່ນກໍຈະໄດ້ນຳເຂົ້າສູ່ພິທີທາງສາສະໜາໃນຂັ້ນຕອນສຸດທ້າຍ ກໍຄືຕັ້ງແຕ່ຂໍອວຍໄຊໃຫ້ພອນ ຫຼັງຈາກວຽນສາມຮອບແລ້ວພີ່ນ້ອງ ຕອນນີ້ຫຼັງຈາກວຽນແລ້ວກໍເອົາໜັງສືຜູກໃບລານມາວາງບ່ອນເກົ່າພີ່ນ້ອງ. ເຈົ້າ ຖືວ່າຊິໄດ້ຜ່ານລາຍຊື່ຕໍ່ໄປເນາະ ເພາະວ່າຍັງອ່ານບໍ່ທັນໝົດ. ນະຄອນໄກສອນ ພົມວິຫານ 1 ລ້ານກີບ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງ 200,000 ກີບ, ຫ້ອງການໂຄສະນາເມືອງ 100,000 ກີບ, ບ້ານດົງໜອງຂຸ່ນ 200,000 ກີບ, ທ່ານໄຊບັນຊາ ດາລາສຸກ. ຖືວ່າໄດ້ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ວຽນສາມຮອບກໍຖືວ່າໄດ້ຈົບການ ຈົບພິທີການພີ່ນ້ອງ. ການແຫ່ຖືວ່າເອົາໜັງສືຜູກໃບລານມາວາງທີ່ເກົ່າພີ່ນ້ອງເອີຍ. ທ່ານໄຕກາ ແສງສຸລິຍັນ ແລ້ວຮຽບຮ້ອຍແລ້ວພີ່ນ້ອງ. 100,000 ກີບ, 500,000 ກີບ. ທ່ານທິບພະຈັນ ສົມພົນພັກດີ 1 ລ້ານກີບ, ນະຄອນກຳມະບານ ການປົກຄອງແຂວງ 5 ລ້ານກີບ. ຄົນຫຼາຍໆ ພີ່ນ້ອງເອີຍ. ຖືວ່າຄລິບມາວັນນີ້ຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງເດີ. ກໍຂໍກາບຄຳວ່າສະບາຍດີ ສະບາຍດີ.